ສະບາຍດີເພື່ອນໆ ນີ້ມາຕໍ່ບົດຮຽນໃນພາກສາມກັນເລີຍເນາະ. ແລ້ວນີ້ຈະມາຕໍ່ການ import ຂໍ້ມູນ ການ import ຫຼືວ່ານຳເຂົ້າ ແປເປັນພາສາລາວວ່າການນຳຂໍ້ມູນ database ທີ່ເຮົາໄດ້ export ຜ່ານໄປນະ export ຜ່ານໄປນັ້ນ ເຂົ້າມາສູ່ອັນຖານຂໍ້ມູນໃນ hosting ເນາະ ໃນຖານຂໍ້ມູນທີ່ເຮົາສ້າງໄປໃນຊົ່ວໂມງແລ້ວຫັ້ນ ໃນພາກສອງຫັ້ນເນາະ ນີ້ເນາະ. ວິດເຂົ້າໄປທີ່ນີ້ phpMyAdmin ເນາະ ຄລິກເຂົ້າໄປ ໃຫ້ login ກ່ອນ ເພາະປະໄວ້ດົນ ລະບົບຈະໃຫ້ login ຄືນ. ເອົາ ກົດເຂົ້າມານີ້ເລີຍໄດ້ຄືກັນເນາະ ຄືກັນ ຄືກັບເຂົ້າເມື່ອກີ້ອັນດຽວກັນ. ຫຼັງຈາກນັ້ນ ກົດຄຳວ່າ enter ນີ້ ອັນນີ້ຄືຊື່ຖານຂໍ້ມູນທີ່ເຮົາໄດ້ສ້າງໄປໃນຊົ່ວໂມງແລ້ວ ໃນພາກທີສອງແລ້ວ. ຄລິກເຂົ້າມານີ້ ແລ້ວລໍຖ້າມັນຈະເຂົ້າມາໃນໜ້າຖານຂໍ້ມູນຂອງເຮົາ. ໃນໜ້ານີ້ຍັງບໍ່ທັນມີແມ່ນຫຍັງເທື່ອ ເປັນໜ້າເປົ່າວ່າງ. ສະນັ້ນເຮົາຊິມາ import ເອົາຖານຂໍ້ມູນເຮົາຫັ້ນນະ ຖານຂໍ້ມູນຕົວທີ່ເຮົາ export ຈາກ XAMPP ມາຫັ້ນເນາະ. ໃນຕົວນີ້ນັ້ນ ສັງເກດເບິ່ງ ຄຳວ່າ import ແປວ່ານຳເຂົ້າ, ຄຳວ່າ export ແປວ່າສົ່ງອອກ ນີ້ນະ. ຢູ່ໃນ XAMPP ເຮົາສົ່ງອອກຈາກ XAMPP ຈາກຖານຂໍ້ມູນຢູ່ XAMPP server ຫັ້ນ. ບັດນີ້ເຮົາມານຳເຂົ້າ ໂດຍການກົດທີ່ import ນີ້ເນາະ import ນີ້. ຈາກນັ້ນໄປເລືອກໄຟລ໌ ຈຸດໄຟລ໌ເຂົ້າໃນຂໍ້ນີ້ເນາະ ເລືອກໄຟລ໌ ເລືອກເອົາບ່ອນທີ່ເຮົາໄດ້ copy ໄດ້ເຊບໄປໄວ້ຫັ້ນ ໃນໂຟນເດີທີ່ເຮົາເຊບຖານຂໍ້ມູນເຮົາໄວ້ຫັ້ນ. ຂ້າພະເຈົ້າເອົາໄວ້ໃນນີ້ເນາະ ຈະເຫັນໃນນີ້ db1.sql ກົດ open. ຫຼັງຈາກນັ້ນ scroll down ລົງມາ ກົດ go ລໍຖ້າລະບົບນຳຂໍ້ມູນເຮົາເຂົ້າມາ. ເອົາ ສຳເລັດແລ້ວ ໄວຂະໜາດແມ່ນບໍ່ ນີ້ ຮຽບຮ້ອຍ ເຂົ້າມາແລ້ວ. ຊື່ຖານຂໍ້ມູນເຮົາແມ່ນອັນນີ້ ທີ່ເຮົາສ້າງໄປຫັ້ນ. ນີ້ຊື່ຖານຂໍ້ມູນຂອງເຮົາເນາະ. ອັນນີ້ແມ່ນລາຍການຂໍ້ມູນ ມີ 67 ທີ່ເຮົາ import ມາຈາກ XAMPP server ຫັ້ນ. ສະແດງເຮົາໄດ້ຂໍ້ມູນຈາກຖານຂໍ້ມູນຢູ່ໃນ PC ຂອງເຮົາ ຢູ່ໃນຄອມພິວເຕີຂອງເຮົາ ຂຶ້ນມາ host ຮຽບຮ້ອຍສົມບູນແລ້ວຕອນນີ້ເນາະ. ຖ້າຈະກົດເບິ່ງວ່າຂໍ້ມູນເຮົາມັນມີຄວາມຈຳຫຼາຍປານໃດ ກໍກົດເຂົ້ານີ້ເບິ່ງໄດ້ຄືກັນເນາະ. ຢູ່ນີ້ປະມານ ການໃຊ້ໄປ 0.02 ຊື່ເນາະ ໜ້ອຍ ໜ້ອຍຊື່ໆ ບໍ່ໄດ້ຫຼາຍ ໃນນີ້. ເອົາ ຖືວ່າແມ່ນການນຳຂໍ້ມູນເຂົ້າເນາະ ອັນນີ້. ຕໍ່ໄປຈະແມ່ນການໄປແກ້ໄຂໄຟລ໌ config ນີ້ ເພື່ອໃຫ້ເປີດໜ້າເວັບໄດ້. ຕອນນີ້ເຮົາໄປເປີດເວັບຍັງບໍ່ທັນໄດ້ເທື່ອ. ຕົວຢ່າງວ່າກົດເຂົ້າໄປ www. ຊື່ເວັບແມ່ນ 1go.ml ເວັບຈະເປີດບໍ່ໄດ້ ເພາະວ່າເຮົາບໍ່ໄປແກ້ໄຂໃນໄຟລ໌ຄອນຟິກເທື່ອເນາະ ໃນຂັ້ນຕອນນີ້. ເອົາ ເຮົາກໍມາເວົ້າກັນຕໍ່ເນາະ ຫຼັງຈາກທີ່ເຮົາອິມພອດຂໍ້ມູນເຂົ້າມາແລ້ວ ບັດນີ້ເຮົາຈະເວົ້າຕໍ່ກ່ຽວກັບການສ້າງ ແກ້ໄຂໄຟລ໌ຄອນຟິກເນາະ. ອັນນີ້ເຮົາປິດໄປເລີຍ. ແລ້ວໄຟລ໌ຄອນຟິກນີ້ ໄປສັງເກດຢູ່ທີ່ນີ້ເນາະ ຢູ່ທີ່ແຊັມນີ້ນະ ແລ້ວ 24 ແຊັມ htdoc ແລ້ວກໍຢູ່ທີ່ເວັບໄຊຈຸມລາເຮົານີ້ ມັນມີຊື່ວ່າໄຟລ໌ຄອນຟິກນີ້. ອັນນີ້ເຮົາກັອບປີ້ເອົາ ກັອບປີ້ເອົາແລ້ວກໍມາວາງ ວາງໄວ້ເດັສທັອບນີ້ກໍໄດ້ເນາະ. ຫຼັງຈາກນັ້ນໃຫ້ເປີດຂຶ້ນມາ ເພື່ອຈະແກ້ໄຂ. ອັນນີ້ຂ້າພະເຈົ້າໃຊ້ Dreamweaver ແກ້ໄຂເນາະ ໃຊ້ Dreamweaver ເປັນຕົວແກ້ໄຂ. ກົດບົນໂຄດນີ້ເນາະ ກົດໂຄດຈະເຫັນລາຍລະອຽດໂຄດນີ້ຂຶ້ນມາ. ບັດນີ້ຂໍ້ມູນເຮົາມີຢູ່ ມັນຄື ເຮົາກໍກຽມໄວ້ໜຶ່ງ ເຮົາບັນທຶກໄດ້ມາແລ້ວ ຊື່ຖານຂໍ້ມູນ ຊື່ຖານຂໍ້ມູນເຮົາກັອບປີ້ເອົາ ກັອບປີ້ເອົາເນາະ ຄອນໂທຣນ C ກັອບເອົາ. ຊື່ຖານຂໍ້ມູນນີ້ແມ່ນບ່ອນນີ້ເນາະ ມາວາງໄວ້ບ່ອນນີ້ ຄອນໂທຣນ V ວາງໄວ້. ເອົາ ຫຼັງຈາກນັ້ນແມ່ນຊື່ຜູ້ໃຊ້ ຢູເຊີເນມ ກັອບເອົາ ຊື່ຜູ້ໃຊ້ແມ່ນຢູ່ບ່ອນນີ້ ຢູເຊີ ຣູດນີ້ ເອົາມາປ່ຽນເປັນຣູດນີ້ ວາງໃສ່ນີ້. ຫຼັງຈາກນັ້ນຕໍ່ມາໂຮສ ອັນນີ້ຄືໂຮສ ກັອບປີ້ເອົາ ຄອນໂທຣນ C ກັອບປີ້ເອົາ ມາວາງໃສ່ໂຮສ. ອັນນີ້ແມ່ນໂລຄໍໂຮສ ມັນຢູ່ເຄື່ອງເຮົາຮ້ອງວ່າໂລຄໍໂຮສ. ຈາກນັ້ນແມ່ນ ອັນນີ້ແມ່ນລະຫັດຜ່ານ ທີ່ເຮົາສ້າງຂຶ້ນຕອນສ້າງອັນຖານຂໍ້ມູນຫັ້ນ ລະຫັດຜ່ານຢູ່ເຮົາສ້າງຖານຂໍ້ມູນຫັ້ນ. ອັນນີ້ກໍແມ່ນຂໍ້ມູນທີ່ເຮົາໄດ້ມາ ເຮົາບັນທຶກໄວ້ນັ້ນ. ຫຼັງຈາກນັ້ນໄປສັງເກດເບິ່ງບ່ອນແກ້ພາດ ບ່ອນນີ້ມັນສຳຄັນເນາະ ບ່ອນແກ້ພາດນີ້. ຖ້າເຮົາແກ້ໄຂໄຟລ໌ຄອນຟິກນີ້ບໍ່ໄດ້ ເວັບເຮົາຈະບໍ່ສະແດງ ເປີດບໍ່ໄດ້ ຈັ່ງຊັ້ນຊະ. ແກ້ພາດມາເບິ່ງຂໍ້ນີ້ ເຮົາເຂົ້າມາໃນໂຮສຕິງ ແລ້ວກໍກົດເອົາຊື່ໂດເມນຂອງເຮົາເນາະ ຊື່ບັນຊີຂອງເຮົານີ້. ສັງເກດເບິ່ງວ່ານີ້ ຄ່າເລີ່ມຕົ້ນຣູດ ຄ່າເລີ່ມຕົ້ນຣູດນະ ມັນມີບ່ອນນີ້ເນາະ ເຮົາກັອບປີ້ເອົາບ່ອນນີ້ ບ່ອນນີ້ບ່ອນສຳຄັນສຸດນີ້ ຄອນໂທຣນ C ກັອບເອົາ ແລ້ວກັບຄືນມາທີ່ Dreamweaver ໂຄດຂອງເຮົາ ສະກໍດາວລົງມາບ່ອນນີ້ເນາະ ມາວາງໃສ່ບ່ອນນີ້ ວາງໃສ່ບ່ອນນີ້ ນີ້ກໍວາງໃສ່. ແລ້ວຂຽນເພີ່ມໃສ່ນີ້ອີກ ຂຽນຄຳວ່າພັບບລິກ ຂີດກ້ອງ HTML ເນາະ ກໍເອົາອັນເກົ່ານີ້ມາວາງໃສ່ກໍໄດ້ ຕົວລຸ່ມນີ້ ວາງໃສ່ນີ້ເນາະ ເປັນແບບນີ້ ບ່ອນພາດມັນນະ ຢູ່ໃນພາດໃນເຄື່ອງເຮົາມັນຈະຕ່າງ ຫ້ຜ່ານບ່ອນນີ້. ຂ້າພະເຈົ້າຊິໂຊໃຫ້ເບິ່ງເນາະ ໃນເຄື່ອງ. ອັນນີ້ແມ່ນອັນເກົ່າ ຂໍ້ມູນເກົ່າ. ພາດເຮົາຈະເປັນຈັ່ງຊີ້ ເປັນ XAMPP ເນາະ 24 XAMPP htdocs web. ອັນນີ້ບ່ອນທີ່ພາດຂອງຢູ່ໃນຄອມພິວເຕີເຮົາ ເຮົາຈະມາແກ້ເປັນ ເອົາມັນຂຶ້ນນຳ host ມັນຈະເປັນແບບນີ້ ມີ home ໂດຍເຮົາອີງຕາມແບບນີ້ເນາະ ກັອບຕົວນີ້ໄປໃສ່. ຫຼັງຈາກກໍເຊບ ຫຼັງຈາກແກ້ແລ້ວ ຫຼືວ່າແກ້ໄຂໄປອີກກໍໄດ້ເນາະ ແຖວໆນີ້ ບ່ອນໃດທີ່ມີ localhost ຫັ້ນ ໃຫ້ກັອບເອົານີ້ໄປໃສ່ເນາະ ກັອບນີ້ໄປໃສ່ ກໍບໍ່ເປັນຫຍັງເນາະ. ບ່ອນໃດມີ localhost ກັອບນີ້ໄປໃສ່ ຈັ່ງຊີ້ ເອົາໄປວາງໃສ່ ວາງໃສ່ ບ່ອນໃດມີ localhost ວ່າລະບົບຈະໄດ້ເຊື່ອມໂຍງເຂົ້າກັນ ຈັ່ງຊີ້ເນາະ. ອັນນີ້ມັນ host ສ່ວນຊື່ເວັບໄຊນີ້ ຖ້າບໍ່ຖືກເຮົາກໍປ່ຽນໃໝ່. ສົມມຸດນີ້ມັນບໍ່ຖືກເນາະ ເອົາທີ່ເຮົາສ້າງ ເຮົາຕິດຕັ້ງຢູ່ໃນ XAMPP ຫັ້ນ ມັນ ເຮົາຈະໃສ່ເປັນແນວອື່ນ ຊື່ໂດເມນນີ້ ມາຮອດບ່ອນຂັ້ນນີ້ຕ້ອງແກ້ໄຂມັນຖືກໝົດ ຈັ່ງຊີ້ເນາະ ໃຫ້ມັນຖືກຕາມຊື່ເວັບໄຊເຮົາ. ອີເມວກໍເຊັ່ນດຽວກັນ. ອີເມວນີ້ເຮົາຂຶ້ນທະບຽນອັນໃດເນາະ ເຮົາກໍປ່ຽນ ເພື່ອມີບັນຫາຫຍັງທາງ host ຈະແຈ້ງມາຕາມອີເມວຂອງເຮົານີ້ ມັນຈະພົວພັນກັນໄປໝົດນີ້ນະ. ເຮົາສັງເກດເບິ່ງ ຫຼັງຈາກແກ້ໝົດແລ້ວ ກົດຄລິກໄຟລ໌ ເຊບ ເຊບແລ້ວປິດໄປ. ບາດນີ້ເຮົາມາໂອນຍ້າຍເຂົ້າເປັນທັບໃສ່ອັນເກົ່າທີ່ອັນຢູ່ໃນ host ນັ້ນ ອັນຢູ່ໃນ host ເຮົາແມ່ນເອົາອັນເກົ່າທີ່ສ້າງຢູ່ໃນ XAMPP ຫັ້ນ ມາທັບໃສ່ຕົວນີ້ ໄຟລ໌ config ຕົວນີ້ນັ້ນ. ເມື່ອກີ້ຂ້າພະເຈົ້າໄດ້ກັອບໄປແກ້ໄຂຢູ່ໃນ desktop ໃນໜ້າ desktop ນີ້. ເຮົາເລື່ອນລົງມາຊອກເບິ່ງຄຳວ່າໄຟລ໌ config ຫັ້ນ ແມ່ນຢູ່ບ່ອນນີ້ເນາະ. ເຮົາຄລິກຂວາໃສ່ກົດ upload ຈາກມັນຈະກໍມາທັບໃສ່ຕົວນີ້ເນາະ. ເອົາ ຖືວ່າສຳເລັດ ແລ້ວໄປເປີດເບິ່ງໜ້າເວັບໄດ້ບາດນີ້. ເອົາ ຫຼັງຈາກມາເປີດເບິ່ງໜ້າເວັບ ເຂົ້າໄປທີ່ www.1togo.ml ມັນຈະບໍ່ໄດ້ຜິດ localhost ແລ້ວ. ກົດເບິ່ງ enter ເບິ່ງ ເຫັນບໍ່? ອັນນີ້ຂ້າພະເຈົ້າສ້າງຢູ່ເຄື່ອງເນາະ ມັນໄດ້ເອົາທີມຂອງ Smart One ໃສ່ ຕົວນີ້ຖືວ່າມັນໄດ້ມາເຂົ້ານຳ host ຂໍ້ມູນໃນ host ນີ້ຕາຍຕົວແລ້ວ. ດຽວນີ້ຖືວ່າສົມບູນ ສຳເລັດໃນການໂອນຍ້າຍຂໍ້ມູນເວັບ Joomla ຈາກຄອມພິວເຕີຂຶ້ນສູ່ hosting. ແລ້ວມາຮອດນີ້ກໍຂໍຈົບພຽງເທົ່ານີ້ເນາະ. ເອົາ ສຸດທ້າຍນີ້ ອວຍໄຊພອນແດ່ບັນດາເພື່ອນໆ ຈົ່ງນຳເອົາໄປເປັນບົດຮຽນ. ຫວັງວ່າຄົງບໍ່ໄດ້ຫຼາຍ ຄົງຈະໜ້ອຍເນາະ ເອົາໄປເປັນບົດຮຽນ ໄປສຶກສາເບິ່ງເນາະ. ເອົາ ຂໍຂອບໃຈຫຼາຍ ໂອກາດໜ້າຄ່ອຍພົບກັນໃໝ່. ຂໍຂອບໃຈ.